ສະບາຍດີທຸກຄົນ ສະບາຍດີ. ມື້ນີ້ຈະມາເຮັດກິນໝາກຈອງເນາະ. ອັນນີ້ແມ່ນໝາກຈອງທີ່ວ່າເຮົາໄດ້ແຊ່ປະໄວ້ປະມານ 3-4 ຊົ່ວໂມງເນາະ ມັນຈະເປັນແບບນີ້. ພວກເຮົາກະໄດ້ກະກຽມແກະໝາກຈອງ. ອັນນີ້ແມ່ນພາຍຫຼັງທີ່ວ່າມັນແຕກອອກມາເນາະ. ມັນແຕກອອກມາ ເຮົາແຊ່ນ້ຳມາປະມານ 3-4 ຊົ່ວໂມງ ມັນກະຈະ ປົກກະຕິເຮົາແຊ່ໄວ້ມີແຕ່ 10 ປາຍກວ່າໜ່ວຍເນາະ ແຕ່ວ່າມັນແຕກອອກມາຫຼາຍ ເຕັມຊາມໜ່ວຍບັກໃຫຍ່ເນາະ. ອັນນີ້ກະໄດ້ນຳພາທີມງານມາແກະເນາະ ເບິ່ງເນາະ. ເວລາເປືອກ ເຮົາແກະອອກເປືອກມັນແລ້ວ ກໍຮູ້ສຶກວ່າມັນກະຫຼາຍພໍສົມຄວນ ເຖິງວ່າເຄື່ອງອຸປະກອນໃນ ສຳລັບເຄື່ອງປຸງເນາະ ມັນກະຈະມີຫຼາຍຢ່າງ ບໍ່ວ່າຈະເປັນໝາກຫອຍມານຳ ບໍ່ວ່າຈະເປັນປາ ປານິນເນາະ ແລະ ນອກຈາກນັ້ນກະຍັງມີເຄື່ອງປຸງອື່ນໆອີກເນາະ ບໍ່ວ່າຈະເປັນພວກຫອຍ ປາກວາງທີ່ວ່າມາປົ່ນ ແລ້ວກະມີປານຳເນາະ. ນອກຈາກນັ້ນກະຍັງມີພວກໝາກແຂ້ງນຳເນາະ ໝາກແຂ້ງ ໝາກຖົ່ວ ເຮົາວ່າແຕ່ນີ້ເຮົາກະຕ້ອງໄດ້ຊອຍກ່ອນເນາະ ສຳລັບໝາກຖົ່ວ ທີ່ວ່າເຄື່ອງປຸງສຳລັບໝາກຈອງທີ່ຈະເຮັດໝາກຈອງຂອງເຮົາແຊບເນາະ ເພາະວ່າອັນນີ້ກະເປັນເຄື່ອງປຸງຫຼັກຂອງມັນເນາະ. ນອກຈາກນັ້ນກະຍັງມີຫົວສີໄຄເນາະ ຕ້ອງໄດ້ຊອຍໃສ່ເນາະ ເພື່ອຈະເຮັດໃຫ້ລົດຊາດໃຫ້ມັນຫອມເນາະ ບໍ່ໃຫ້ມັນຄາວ. ນອກຈາກນັ້ນກະມີໝາກເຜັດດິບຊອຍເຂົ້າໄປ. ສຳລັບໝາກເຜັດດິບນີ້ ຖ້າຜູ້ໃດມັກເຜັດຫຼາຍກະຊອຍຫຼາຍ ແຕ່ສຳລັບອັນນີ້ກະບໍ່ ສຳລັບຄົນອື່ນກະບໍ່ມັກເຜັດ ແຕ່ວ່າເຮົາມັກເຜັດແດ່ເນາະ. ແລະ ນອກຈາກນັ້ນກະຍັງມີໝາກເຂືອເຜາະອ່ອນ ເອົາມາຊອຍປົນກັນ. ອັນນີ້ແມ່ນເຄື່ອງປຸງສຳລັບໝາກຈອງຂອງເຮົາເນາະ. ອັນນີ້ເຄື່ອງປຸງທັງໝົດ ຫຼັງຈາກທີ່ເຮົາຊອຍແລ້ວ ເຮົາກະຊິໄດ້ປົນກັນ ສັບປົນກັນໃຫ້ມັນລະອຽດເນາະ ແລ້ວກະຊິໄດ້ຄົນເຂົ້າກັນເນາະ. ມະເຂືອນີ້ກະຫຼາຍໜ່ວຍຢູ່ ທີ່ວ່າຊິມາປະສົມກັບມັນ ກັບໝາກຈອງເນາະ. ຫຼັງຈາກທີ່ວ່າປາເຮົາສຸກແລ້ວເນາະ ເຮົາກະຈະໄດ້ເອົາປານີ້ມາໃຈອອກກ່ອນເນາະ ຈະເອົາໃຈແຕ່ຊີ້ນມັນໂດຍສະເພາະເນາະ ເພາະວ່າການທີ່ເອົາປາມາໃສ່ກັບໝາກຈອງອີກ ເປັນອີກລົດຊາດໜຶ່ງທີ່ຈະເຮັດໃຫ້ເຂັ້ມຂຸ້ນ ແລ້ວກະເຮັດໃຫ້ກິ່ນຂອງມັນປະສົມປະສານກັບໝາກຈອງຫຼາຍເນາະ. ຖືວ່າຕອນນີ້ເຮົາກຳລັງໃຈເອົາແຕ່ຊີ້ນມັນ ສ່ວນກ້າງມັນແມ່ນບໍ່ໄດ້ເອົາເນາະ ເພາະເຮົາຈະເອົາແຕ່ຊີ້ນໂດຍສະເພາະເນາະ. ຫຼັງຈາກນັ້ນ ສຳລັບຫອຍ ຖ້າວ່າມັນໃຫຍ່ຫຼາຍ ເຮົາກະຊິໄດ້ຊອຍອອກມາໜ້ອຍໆ ຄືຕາມເຫັນນັ້ນເນາະ ເພາະວ່າມັນໃຫຍ່ຫຼາຍ ມັນກະກິນບໍ່ຄັກປານໃດ ມັນກະບໍ່ກົບກືນກັບໝາກຈອງນີ້ເນາະ. ອັນນີ້ແມ່ນນ້ຳຊຸບຂອງປາເນາະ ທີ່ວ່າເຮົາໄດ້ອັນນັ້ນ ຫຼັງຈາກທີ່ເຮົາໃຈອອກແລ້ວ ເຮົາກະຊິໄດ້ປະສົມ ຫຼືວ່າປົນເອົາປານະ ເຮົາກະປົນກັບນ້ຳ ແລ້ວກະຈະມີເຄື່ອງປຸງຕ່າງໆ ບໍ່ວ່າຈະເປັນໝາກເຜັດ ໝາກພິກທີ່ເຮົາຕຳແລ້ວເນາະ ເຮົາຂົ້ວແລ້ວເຮົາຕຳ. ນອກຈາກນັ້ນເຮົາກະຊິໄດ້ເອົາພວກໝາກແຂ້ງເນາະ ພວກນ້ຳປາທີ່ວ່າເຮົາປົນກັບນ້ຳອີ່ຫຍັງ ແລ້ວກະທີ່ວ່າເຮົາໃຈມາເນາະ ແລ້ວກະໝາກແຂ້ງອີ່ຫຍັງປົນກັບໝາກຈອງແລ້ວ ເຮົາກະຊິໄດ້ຖ່າຍເທລົງເຂົ້ານຳກັນເນາະ. ອັນນີ້ແມ່ນ ອັນນັ້ນເມນູທີ່ວ່າເຮົາເຮັດແລ້ວເນາະ ເຮົາກະຊິໄດ້ປົນເຂົ້າໄປ ບໍ່ວ່າຈະເປັນມະເຂືອເຜາະນຳເນາະ. ຖືວ່າເມນູນີ້ກະຫຼາຍພໍສົມຄວນ. ຫຼັງຈາກເຮົາປົນແລ້ວ ເຮົາກະຊິໄດ້ໂຄເລໂຄເລ ແລ້ວກະໃຈ ຫຼືວ່າເຮັດໃຫ້ປາມັນລະລາຍໄວ້ກ່ອນເນາະ ໃຫ້ມັນແຕກໂຕອອກໄປກ່ອນ ຈຶ່ງຈະເຮັດໃຫ້ມັນເຂົ້າກັນກັບໝາກຈອງທີ່ເຮົາມີຕອນນີ້. ຫຼັງທີ່ເຮົາຄະເລແລ້ວ ເຮົາກະຊິໄດ້ເອົານ້ຳປາທີ່ເຮົາເຄກັບປົນເທລົງໄປເນາະ. ຖືວ່ານ້ຳມັນກະຫຼາຍພໍສົມຄວນ ເຮົາກະຊິຄົນເຂົ້າໄປ ຄົນໄປນຳກັນ ໃຫ້ມັນກົມກ່ອມ ໃຫ້ເນື້ອໝາກຈອງເຂົ້າກັບປາທີ່ວ່າເຮົາອັນນັ້ນໄດ້ໃຈອອກມາເນາະ. ຫຼັງຈາກນັ້ນເຮົາກະຊິໄດ້ເທຫອຍລົງເຂົ້າໄປ ເພື່ອໃຫ້ລົດຊາດໃຫ້ມັນແຊບຂຶ້ນເນາະ. ຖ້າວ່າມີເຄື່ອງປຸງປະເພດນີ້ເນາະ ບໍ່ວ່າຈະມີຫອຍມີປາ ຫຼືວ່າມີອື່ນໆເຂົ້າມາ ມັນກະຈະເຮັດໃຫ້ໝາກຈອງຂອງເຮົາກິນແຊບຫຼາຍຂຶ້ນ. ນອກຈາກນັ້ນກະຊິໄດ້ເພີ່ມເຂົ້າຂົ້ວ. ດຽວລອງຊີມເບິ່ງວ່າຊິເປັນແນວໃດ. ຊີມເບິ່ງກ່ອນ. ເປັນໃດ ເບິ່ງຊີມເປັນໃດ? ແຕ່ວ່າ ພໍດີ ແຕ່ວ່າມັນບໍ່ຄ່ອຍເຜັດປານໃດ. ບໍ່ເຜັດ. ມັນຈາງໆ ມັນ. ຫຼັງຈາກຊີມແລ້ວເນາະ ລົດຊາດມັນກໍບໍ່ຄ່ອຍໄດ້ເຜັດປານໃດເນາະ ແຕ່ກໍບໍ່ເປັນຫຍັງ ເຮົາຍັງມີໝາກພິກອັນນັ້ນກັບມັນຢູ່ເນາະ. ຖືວ່າມາຮອດຂັ້ນຕອນນີ້ກໍສຳເລັດເນາະ ໃນການເຮັດລາບໝາກຈອງຂອງພວກເຮົາເນາະ ກໍຮອດຂັ້ນຕອນທີ່ເຮົາຈະໄດ້ເສີບ ແລະກໍຮັບປະທານອາຫານໄປພ້ອມກັນເນາະ ສຳລັບເມນູເຮົາ.